ມາເບິ່ງເຄື່ອງທີ່ວ່າຜົວຂ້ອຍຊື້ລະຝາກມາໃຫ້. ອັນນີ້ຫັ້ນລາວຢູ່ນອກ ແຕ່ວ່າລາວສັ່ງໃນແອັບ ລາວໃຫ້ເຂົາເຈົ້າມາສົ່ງຮອດເຮືອນເລີຍ. ຂ້ອຍກໍບໍ່ຮູ້ວ່າລາວຈະຊື້ໃດມາໃຫ້ລະ. ເຄື່ອງນີ້ນະມາຮອດແລ້ວ ລະລາວຈັ່ງໂທບອກຂ້ອຍວ່າ ຂ້ອຍຊື້ເສື້ອໃຫ້ເຈົ້າເດີ. ຈັກຜືນກໍບໍ່ຮູ້ ລະຂ້ອຍກໍບໍ່ຮູ້ອີກວ່າແມ່ນແບບໃດ ຫາກໍຈະມາຮູ້ນີ້ລະ. ມາແກະເບິ່ງນຳກັນ ຂ້ອຍກໍບໍ່ໄດ້ເຫັນຈັກເທື່ອ ບໍ່ເຫັນຮູບ ກໍບໍ່ໄດ້ເຫັນຮູບຜ່ານມານະ. ມາແກະເບິ່ງເລີຍ ມີເປັນຈັ່ງໃດ. ສັ່ງຊື້ເຄື່ອງກໍບໍ່ບອກອີກ ເຄື່ອງມາຮອດຈັ່ງມາບອກວ່າ ຂ້ອຍຊື້ເສື້ອໃຫ້ເຈົ້າ ແລ້ວກໍບໍ່ມີການສົ່ງຮູບມາຖາມເຂົາອີກໄດ໋ວ່າຂ້ອຍມັກແບບໃດ. ນີ້ກັບເຂົ້າ ໂອ້ ມີສອງໂຕ. ໂສ້ຫຼືວ່າເສື້ອ ໜ້າຈະເປັນໂສ້. ເອົ້າ ຂ້ອຍຄິດວ່າມັນເປັນເສື້ອ ເບິ່ງວ່າມັນໂສ້ງ ເປັນໂສ້ງຂາຍາວ ຂ້ອຍຄິດວ່າມັນເສື້ອ. ເອົ້າ ລະບອກຂ້ອຍວ່າມັນເສື້ອ ຫຼືວ່າຍັງບໍ່ທັນຮອດຫວາ? ສີເທົາ ມາເບິ່ງໂຕນີ້ສີດຳ ອັນນີ້ໂສ້ງ ລະວ່າເສື້ອ ມາເບິ່ງກັນ. ອັນນີ້ໃຫ້ມັນເສື້ອ ເສື້ອແຂນຍາວ ໂສ້ງຂາຍາວ ແຕ່ວ່າຄົນລະສີນະ. ແຕ່ວ່າແພມັນດີໆກໍ ຄັນວ່າຜົວຂ້ອຍຊື້ໃຫ້ລະແພດີທຸກໂຕເລີຍ. ຄັນວ່າຂ້ອຍຊື້ເອງລະຂ້ອຍເລືອກຊື້ແຕ່ໂຕລາຄາທີ່ວ່າເບົາໆໜ້າຮັກຫັ້ນນະ ແຕ່ວ່າຜົວຂ້ອຍຊື້ໃຫ້ລະລາວຊື້ແຕ່ໂຕແພງລະ ແພກໍນຸ້ມໆດີໆ ແພໜາ. ນີ້ ເບີ S ອັນນີ້ ໂສ້ງນີ້ມັນເບີ ເອົ້າ ມັນຄືບໍ່ມີເບີ ໂສ້ງກັບເບີ S. ມາເບິ່ງແກັບທີສອງ ແກັບທີສອງນີ້ຫຍັງ? ໂຕທີສອງນີ້ແມ່ນອັນຕຸກໃສ່ນ້ຳຮ້ອນ ແບບຮັກສາອຸນຫະພູມຂອງໂຟກັສ. ອັນນີ້ເວລາໂຟກັສໄປຫຼິ້ນເຮືອນໝູ່ແລ້ວມັກໄປຍາດກິນນ້ຳຂອງເຂົາ ແຕ່ວ່າຢູ່ເຮືອນຕົວເອງນີ້ບໍ່ມັກກິນ ແຕ່ວ່າໄປເຮືອນໝູ່ແລ້ວໄປຍາດກິນຂອງເຂົາ ກໍເລີຍວ່າ ຊື້ກະຕຸກນ້ຳແບບນີ້. ເວລາໂຟກັສໄປຫຼິ້ນແລ້ວເອົາໄປຫຼິ້ນນຳ ເວລາຫິວນ້ຳແລ້ວກໍ